ມິລັດຖະສາດ ແລະ ເລື່ອງເຫຼົ່ານີ້ ສາສະໜາ ການຄ້າ ເປັນສົງຄາມອັນນີ້. ພ້ອມດຽວກັນນັ້ນ ເປັນສົງຄາມຈິດຕະວິທະຍາ ບີບໃຫ້ແຖວອາຣັບທັງຫຼາຍນີ້ຮ່ວມມືກັນກັບອາເມລິກາ ກັບອິດສະຣາເອນ. ດັ່ງນັ້ນພວກອາຣັບທັງຫຼາຍຈຶ່ງອອກມາວ່າ say thank you ອິດສະຣາເອນກັບອາເມລິກາ ເພາະວ່າບໍ່ມີລັດຖະບານຄົນໃດ ບໍ່ມີປະທານາທິບໍດີຄົນໃດທີ່ກ້າເຮັດແບບນີ້. ຫຼາຍລັດຖະບານມາ ລັດຖະບານອາເມລິກາກໍບໍ່ກ້າ. ພໍ່ໃຫຍ່ທຣຳນີ້ບໍ່ສົນ no ສົນ no care ພີ່ນ້ອງ ຟາດມັນໂລດ ເດັດຫົວມັນໂລດ ຄົນບໍ່ດີນີ້ນະ. ດຽວນີ້ກໍໄດ້ຕົວຄິວບາ ເຂົ້າກໍຕ້ອນຮັບນັກທ່ອງທ່ຽວ. ເງິນການາດາແຮ່ງໃຊ້ງ່າຍໃນຄິວບາ ຊ່ວງນີ້ບໍ່ມີໄຟຢູ່ຄິວບາ. ແມ່ນແລ້ວ. ດັ່ງນັ້ນພີ່ນ້ອງ ເລື່ອງເຫຼົ່ານີ້ນັ້ນໝາຍຄວາມວ່າ ອີຣານນີ້ນາ ໄປບໍ່ລອດແລ້ວ. ໃນຄິວບານີ້ ມັນບໍ່ມີຫຍັງແລ້ວພີ່ນ້ອງເອີຍ. ເພາະວ່າການປ່ຽນແປງຊິມາຮອດແລ້ວ. ຄິວບານີ້ເປັນຕົວຢ່າງກ່ອນ. ຕໍ່ໄປກໍແມ່ນອີຣານຕົດລົງໄປ ປະຊາຊົນລຸກຂຶ້ນ. ນີ້ພີ່ນ້ອງ ພໍ່ໃຫຍ່ທຣຳນີ້ກ້າໃດ໋. ລັດຖະບານຄິວບາກໍບໍ່ມີຜູ້ໃດກ້າ. ໂອບາມາ ຕອນຄິວບາຕອນນັ້ນກໍອຶດແບບນີ້ແຫຼະ, ນ້ຳມັນກໍບໍ່ມີ, ເພາະວ່າປະເທດໃດກໍບໍ່ໃຫ້, ເງິນບໍ່ມີ, ເຂົາກໍບໍ່ເອົານ້ຳມັນມາໃຫ້, ບໍ່ມີເງິນ, ທຸກຍາກ. ໂອບາມາແທນທີ່ຊິບີບໃຫ້ຫຼຸດລົງ, ໂອບາມາພັດໄປສູ້ໃຫ້ລະບອບນີ້ຢູ່ໄດ້, ເຂົ້າໄປເປີດສະຖານທູດ, ເອົາເງິນໄປຊ່ວຍເຫຼືອໂອບາມາ. ໂອບາມາຊ່ວຍເຫຼືອຄອມມິວນິດຢູ່ໄດ້, ບໍ່ວ່າຢູ່ໃນລາວ, ບໍ່ຢູ່ໃນຫວຽດນາມ, ບໍ່ວ່າຢູ່ໃນໃສ, ໂອບາມາໄປຊ່ວຍຄອມມິວນິດ. ນີ້ ເປັນແບບນີ້. ລາວກໍເອົາເງິນໄປໃຫ້ 90 ລ້ານພຸ້ນ, ເງິນໂອບາມາໄປໃຫ້. ພຽງຫຍັງ? ພຽງແຕ່ໄດ້ຄວາມຍົກຍໍປໍປັ້ນບາງອັນເທົ່ານັ້ນ. ໂອບາມາມັກແບບນັ້ນ. ແຕ່ພໍ່ໃຫຍ່ທຣຳນີ້ບໍ່ສົນ. ພໍ່ໃຫຍ່ທຣຳນີ້ຈັດການໂລດ. ບໍ່ມີຜູ້ໃດກ້າຄືພໍ່ໃຫຍ່ທຣຳດອກ. ພໍ່ໃຫຍ່ທຣຳຄິດຕ່າງ, ຈັດການເວເນຊູເອລາ. ອີກ 6 ເດືອນຫາປີໜຶ່ງກໍມີການເລືອກຕັ້ງເສລີໃນອັນນະ ໃນອັນເວເນຊູເອລາ. ເຫັນບໍ່? ອັນນັ້ນເປັນຜົນດີທີ່ສຸດ. ດຽວນີ້ເລື່ອງເວເນຊູເອລາ ຝຣັ່ງກໍບໍ່ປາກແລ້ວ, ບໍ່ເວົ້າແລ້ວ. ມາເວົ້າເລື່ອງຄິວບາ ບາດນີ້ຈັກໜ້ອຍໃນຄິວບາຈົບໄປ ຝຣັ່ງກໍບໍ່ມີບ່ອນເວົ້າແລ້ວ. ມາເວົ້າເລື່ອງອີຣານ ຈັກໜ້ອຍອີຣານຈົບໄປ ຝຣັ່ງກໍບໍ່ມີບ່ອນເວົ້າອີກບາດນີ້. ໄປເວົ້າຢູ່ໃສລະບາດນີ້? ດັ່ງນັ້ນ ມາກຣົງ dit nous ne sommes pas fait partie prenante de cette guerre. Donc, nous ne pourrions pas aller régler ou sécuriser Hormuz. ພວກເຮົາບໍ່ສາມາດໄປຊ່ອຍໄດ້ ເພາະສົງຄາມນີ້ພວກເຮົາບໍ່ໄດ້ເຮັດ, ບໍ່ໄດ້ກໍ່ ແລະ ບໍ່ໄດ້ປຶກສາພວກເຮົາ. ພີ່ນ້ອງ, ສົງຄາມມັນເປັນເລື່ອງຄວາມລັບ. ຖ້າໄປເວົ້າຫຼາຍຄົນ, ມັນກະຕຽມການ, ມັນກະເປີດແປນ. ເຂົາຊິໄປບອກເຈົ້າໄດ້ຈັ່ງໃດ? ເຢຍລະມັນມັນຊິເຮັດສົງຄາມກັບເຈົ້າ, ມັນກໍບໍ່ໄດ້ມາບອກເຈົ້າວ່າມັນຊິມາເຮັດກັບເຈົ້າໃດ. ມັນວ່າຂ້ອຍບໍ່ເຮັດດອກ, ເຈລະຈາແລ້ວມັນກໍບໍ່ເຮັດດອກ, ມັນວ່າ. ເຫັນບໍ່? ຮິດເລີບໍ່ໄດ້ບອກໃດ. ແຊມເບີແລນໄປເຈລະຈາ, ມັນກໍວ່າມັນບໍ່ເຮັດ, ມັນຊິສະດາຍ, ມັນວ່າ. ແຕ່ມາຮອດປະເທດປັບ, ມັນຈັດການໂລດ. ອັນນີ້ເຂົາຮ້ອງວ່າສົງຄາມ. ຄັນສົງຄາມລະໄປຄອບເຈົ້າ, ໄປບອກເຈົ້າ, ໄປບອກໂຈນວ່າ ຂ້ອຍຊິມາຈັບເຈົ້າເດີ. ພະຍາໂຈນ, ຂ້ອຍຊິມາຈັບເຈົ້າເດີ. ຕຳຫຼວດໄປບອກກ່ອນເດ້. ແລ້ວພີ່ນ້ອງເຄີຍເຫັນຕຳຫຼວດໄປບອກພະຍາໂຈນບໍ່? ສະບາຍດີ ຊີອອຍເມສ. ຢາກໃຫ້ພໍ່ໃຫຍ່ທຣຳມາຈັດການຈີນແກວອອກຈາກລາວໄວໆ. ມາແທ້ໃດ. ຄັນສຽງພວກເຈົ້າດັງຂຶ້ນ ດັງຂຶ້ນລະມາແຫຼະພວກເຈົ້າ. ຂ້ອຍເຊື່ອໂລດ. ຂ້ອຍເຊື່ອໃນວິນຍານຂອງຄົນ. ປະຊາຊົນຊາວໄທກໍຂໍສະແດງຄວາມດີໃຈດ້ວຍກັບປະຊາຊົນອີຣານທີ່ຈະມີລັດ ສັນຕິພາບເລັວໆ. ແມ່ນ ອັນນີ້ 1000% ໂລດ 1000%. ຣັດເຊຍກໍເຮັດຫຍັງບໍ່ໄດ້ ຈີນກໍເຮັດຫຍັງບໍ່ໄດ້. ຖ້າຈີນເຫັນອາເມລິກາຂົນເຮືອມາທາງອີຣານ ເພິ່ນກໍເອົາໂຍນມາລ້ອມໄຕ້ຫວັນ ພີ່ນ້ອງ. ເຮັດທຳໄມ ເຮັດທຳໄມ. ຖາມວ່າຍີ່ປຸ່ນເຮັດຫຍັງ? ຍີ່ປຸ່ນຕຽມລໍຮັບຢູ່. ຍີ່ປຸ່ນເຂົາບໍ່ມາອີຣານຍ້ອນຫຍັງ? ເພາະວ່າເຂົາຊິຈັດການທາງນັ້ນ ເຂົາເປັນຫ່ວງບ້ານເຂົາ. ຍີ່ປຸ່ນບໍ່ມາ. ສະບາຍດີທ່ານກົງແສງ. ຂອບໃຈຫຼາຍໆເດີ. ໂອ້ ເພງສອງແຜ່ນດິນມ່ວນຫຼາຍເດີວ່າຊັ້ນ. ຍັງຊິປ່ຽນພາບຢູ່ ກຳລັງເຮັດ ເຮັດຟ້າວເຮັດຟັ່ງ ມັນເລີຍບໍ່ງົດງາມປານໃດ ຜິດພາດກໍຂໍອະໄພເດີ. ເຮັດຟ້າວເຮັດຟັ່ງ ແຕ່ຢາກໃຫ້ມັນອອກມາໃນເວລາທີ່ມັນເປັນແບບນີ້ ຢາກເອົາມາສື່ສານໃຫ້ຄົນເບິ່ງທັງສອງຂ້າງ ຄວາມໝາຍເດ້ ທ່ານກົງແສງ ເອົາມາສື່ສານໃຫ້ຄົນເຫັນ ໃຫ້ຄົນປຽບທຽບໄດ້ ຈັ່ງເອົາອອກມາໄດ້ ເລີ່ມເຮັດ ເລີ່ມທຳ ດີກວ່ານັ່ງຢູ່ລ້າໆ ເດ້ ທ່ານກົງແສງເອີຍ. ຄືສື່ສານຄົນນີ້ນະ ແມ່ນເພື່ອຄວາມເຂົ້າໃຈເດ້ນະ. ກໍຂໍເບິດທຸກຄົນ ຖ້າເປັນແນວໃດກໍຂໍຮ່ວມແຮງຮ່ວມໃຈກັບເບິດທຸກທ່ານເດີ. ຂ້າພະເຈົ້ານີ້ກໍເປັນຄົນລາວຄົນໜຶ່ງ ທີ່ຈະຊ່ວຍກັບພີ່ນ້ອງເຮົາ. ຄົນໄທບາງຄົນກໍເຊື່ອວ່າອີຣານເປັນຄືເພື່ອນບ້ານທີ່ດີຂອງໄທວ່າຊັ້ນ. ຮ່ວມຍິງເຮືອໄທແລ້ວ ອີຣານພູດວ່າໄທໄມ່ໃຊ່ເພື່ອນເຮົາ. ເຂົາຊິເພື່ອນເຈົ້າແນວໃດ? ກໍຄືວ່າເຂົາແຊກແຊງພາກໃຕ້ຢູ່ຫັ້ນເດ ກໍລຸງເວົ້າເລີຍເດ. ເຈົ້າຊິວ່າເປັນເພື່ອນແນວໃດ? ເຈົ້າກໍຄິດເອົາ ຄົນໄທເຮົາກໍຝັນໄປຕິບໍວ່າອີຣານເປັນເພື່ອນເພິ່ນ. ເຈົ້າຊິເປັນເພື່ອນກັນແນວໃດ? ຄົນຕາຍໄດ້ສົບມາແລ້ວບໍ? ເປັນຕາອີ່ຕົນເຂົາເນາະ ປານນີ້ຍັງບໍ່ໄດ້ສົບມາບໍ່ຈັກ. ແນວໃດກໍຕາມແຫຼະ ໃນສົງຄາມນີ້ກໍມີຜູ້ມັກຜູ້ບໍ່ມັກ. ເຮົານີ້ບໍ່ໄດ້ມັກສົງຄາມ ແຕ່ເຮົາມັກໃຫ້ຈັດການຜະເດັດການ ມັນຄົນລະເລື່ອງ ແມ່ນບໍ່? ສະບາຍດີສົມດີ. ເຮົາມັກໃຫ້ຈັດການຜະເດັດການ. ດຽວນີ້ຜະເດັດການໃນໂລກນີ້ໝົດໄປແລ້ວໃດ໋ ໝົດໄປຫຼາຍແລ້ວໃດ໋. ຜະເດັດການປູຕິນນີ້ກໍຈະຈົບແລ້ວໃດ໋. ໄດ້ຂ່າວວ່າກອງທັບຂອງເຊເລັນສກີຍຶດໂດເນັດໄປແລ້ວເດີ. ຍຶດໂດເນັດໄດ້ແລ້ວໃດ໋. ເຊເລັນສກີຍຶດແລ້ວໃດ໋. ຈຳທະເລແລ້ວບໍ່ຈັກຫັ້ນນະ. ຂ້າພະເຈົ້າຢາກໄດ້ຍິນຂ່າວວ່າເຊເລັນສກີເຂົາໄປເອົາມາຣິໂອໂປນຫັ້ນນະ ຢາກໄດ້ຍິນແທ້ໆໂຕນີ້ນະ. ໄວໆເດີ ໜ້າລະດູຮ້ອນອອກມານີ້ນະ ໃຫ້ໄປຍຶດໄດ້ໄວໆເດີ ເຊເລັນສກີ. ດຽວນີ້ຣັດເຊຍນະມາຈຳແລ້ວ ຈຳແລ້ວ. ພໍ່ໃຫຍ່ທຳກໍເຮັດຕັ້ງຕິອືອາອະຢູ່ຫັ້ນແຫຼະ. ພໍ່ໃຫຍ່ທຳລາວຫຼິ້ນເກມເດ້. ມືໜຶ່ງລາວກໍຊຸກຫຼັງ ມືໜຶ່ງລາວກໍເຈລະຈາ. ພໍ່ໃຫຍ່ທຳ ເກມການເມືອງຂອງລາວເນາະ. ເດັກລາວເລີ່ມຕາສະຫວ່າງຫຼາຍແລ້ວລຸງ ແຕ່ເຂົາບໍ່ກ້າອອກມາເວົ້າ. ບໍ່ຈຳເປັນເວົ້າເດີ ລຸງບອກແລ້ວ ບໍ່ຈຳເປັນເວົ້າ. ຂໍແຕ່ເບິດທຸກຄົນເຂົ້າໃຈ ຢູ່ໃນໃຈແຕ່ລະຄົນເດີ. ບໍ່ຕ້ອງເວົ້າ ບໍ່ຕ້ອງເວົ້າດອກ ໃຫ້ປາກລຸງນີ້ເວົ້າແທນນະ. ພວກເຈົ້າບໍ່ຕ້ອງເວົ້າ ພາກັນມາຟັງລຸງແລ້ວ ເຂົ້າໃຈແລ້ວ ໂອເຄນຳແລ້ວ ລໍຈັງຫວະ. ດຽວນີ້ຊ້າງຊິຕາຍທ້າວເຄືອ ເສືອຊິຕາຍທ້າວໄມ້ແລ້ວ. ໃຈມັນຊິຂາດແລ້ວ ບັກທອງລຸນນັ້ນນະ. ແລ້ວບັກຂຶ້ນມາໃໝ່ນີ້ນະ ບັກໄຊສົມພອນນີ້ແຮງໄກພີ່ນ້ອງ ແຮງຊິໄປໄກ. ທ້າວສອນໄຊຈັ່ງຊີ້ນະ ພວກນີ້ນະ ມີແຕ່ຊິມາເຮັດປະເທດລາວລົ້ມຈົມຫັ້ນແຫຼະ. ບໍ່ຕ້ອງເວົ້າ ລຸງບໍ່ໄດ້ບອກໃຫ້ພວກເຈົ້າເວົ້າໃດ໋. ສະບາຍດີເມກລອຍ. ບໍ່ໃຫ້ຄົນລາວມາເວົ້າເດີ ໃຫ້ອືນໍຫໍ່ໝົກນຳ ໃຫ້ຢູ່ໃນໃຈ ແລ້ວມີໃຈຫັ້ນນະ ຮັກເຈົ້າຟ້າມະຫາກະສັດ ຮັກສະຖາບັນລ້ານຊ້າງຮົ່ມຂາວ ຮັກບັນພະບຸລຸດໂຕເອງ ຮັກເຊື້ອຊາດເຜົ່າພັນໂຕເອງ ຮັກພໍ່ແມ່ໂຕເອງ ຮັກຄວາມຖືກຕ້ອງ ຮັກຄວາມຍຸຕິທຳ. ນີ້ຄືຕ້ອງການຢາກໃຫ້ເປັນ ບໍ່ແມ່ນໃຫ້ອອກມາເວົ້າ ເພາະເວົ້າໄປມັນກໍບໍ່ໄດ້ເດ້ຕອນນີ້ນະ. ໃຫ້ລຸງເວົ້າແທນ ມາສະໜັບສະໜູນລຸງເວົ້າແທນ. ພວກເຈົ້າບໍ່ຕ້ອງເສຍໃຈດອກ ບໍ່ໄດ້ເວົ້າຫັ້ນນະ. ລຸງຈະເປັນຜູ້ເວົ້າແທນ ເປັນປາກເປັນສຽງແທນລູກຫຼານທັງໝົດ ແຕ່ລະມື້ແຕ່ລະວັນ ມາຟັງເອົາຂ່າວຄືບໜ້າ. ມາຟັງເອົາວິທີຕໍ່ສູ້. ຣັດເຊຍນີ້ໄປບໍ່ລອດແລ້ວ ໄປບໍ່ລອດແລ້ວ. ເຂົາຮ້ອງວ່າ ລຸງເວົ້າແຕ່ເດ້ ລຸງສາບແຊ່ງແຕ່ທຳອິດພຸ້ນເດ້. ຜູ້ໃດເຮັດ ຜູ້ໃດກະທຳ ກຳຢູ່ໃດກັບຜູ້ກໍ່ນັ້ນ ຈະຕ້ອງຮັບເອົາ. ຣັດເຊຍຕົກໄປ ຖາມວ່າລາວແດງຊິຢູ່ໄດ້ບໍ່? ຈີນແດງລົ້ມໄປ ຖາມວ່າລາວແດງຊິຢູ່ໄດ້ບໍ່? ໃຫ້ຄິດເອົາ ໃຫ້ຄິດເອົາ. ລາວນອກມີເປັນສັດຕູຫຍັງກັບເຈົ້າ? ລຸງສຸນທະລາເປັນສັດຕູຫຍັງກັບເຈົ້າ? ທ້າວທອງລຸນ ທ້າວສອນໄຊ ຂ້ອຍເປັນສັດຕູຫຍັງກັບເຈົ້າ? ຂ້ອຍຂາຍຊາດຢູ່ບ່ອນໃດ? ຂ້ອຍເຮັດຫຍັງໃຫ້ປະເທດລາວ? ເອົາມາພິສູດເບິ່ງດູ, ບັກທອງລຸນກັບລຸງສຸນທະລາ ຜູ້ໃດຮັກຊາດຫຼາຍກວ່າກັນ ແລະ ຜູ້ໃດກິນບ້ານກິນເມືອງຫຼາຍກວ່າກັນ? ເອົາມາພິສູດເບິ່ງເດີ້. ເອົາມາ ເອົາມາພິສູດເບິ່ງ ຜູ້ໃດກິນບ້ານກິນເມືອງຫຼາຍກວ່າກັນ? ແມ່ນບໍ່ລະພີ່ນ້ອງ? ມາໄລ່ເບິ່ງ ຜູ້ໃດຂາຍຊາດຫຼາຍກວ່າກັນ? ບັກທອງລຸນນະ ປະເທດລາວຈົນໝຸ່ນມີສີມ້າງໝົດ. 50 ປີທີ່ມັນມາຢູ່ໃນອຳນາດນີ້ນະ ມັນຂາຍໄປ, ມັນເຫັນແກ່ໂຕ, ມັນຢູ່ໃນອຳນາດມາ 50 ປີ. ນີ້ແຫຼະ ມີແຈກມີແກວເຂົ້າມາກວມບົດບາດຄົນລາວ, ມາຂົ່ມເຫງຄົນລາວ, ຄົນລາວປາກບໍ່ໄດ້. ອັນນີ້ບໍ່ເຈົ້າປົດປ່ອຍທ້າວທອງລຸນ? ຂ້າພະເຈົ້າວ່າເຈົ້າບໍ່ໄດ້ປົດປ່ອຍເດ້. ເຈົ້າເອົາຄວາມໂສກເສົ້າ, ເຈົ້າເອົາຄວາມອັບສູ, ເຈົ້າເອົາຄວາມອັບປີສີກະບານມາໃຫ້ຄົນລາວໄດ໋ເຈົ້ານັ້ນ ທ້າວທອງລຸນ. ແນວໃດມຶງຕາຍໄປ ເຂົາກໍຊິດ່າຮອດກະດູກມຶງພຸ້ນແຫຼະ. ເຂົາຊິດ່າກະດູກພວກປະຕິວັດນີ້ນະ, ພວກນັກປະຕິວັດທຳນີ້ນະ, ພວກມະນຸດທຳນີ້ ດ່າສາບແຊ່ງມັນເຊົ້າແລງ. ລຸງບໍ່ເຄີຍດ່າ, ດ່າບໍ່ເປັນ, ແຕ່ມາມີພວກນີ້ລຸງດ່າເປັນ. ຕັ້ງແຕ່ກ່ອນບໍ່ເຄີຍດ່າ ບໍ່ເຄີຍເວົ້າ, ມີພວກນີ້ມາລຸງດ່າເປັນເດີ້ພີ່ເຈົ້າເດີ້. ເຫັນບໍ່ລະ? ນີ້ ດັ່ງນັ້ນພີ່ນ້ອງໃຫ້ຄິດເອົາ, ປະເທດຢູໂຣບຮ້ອນກົ້ນແລ້ວ, ທ້າວທຳຊິຖອນທະຫານອອກ, ໄປຂໍເຈລະຈາກັບຣັດເຊຍແລ້ວເດ້ ພວກຢູໂຣບນັ້ນ. ເຫັນບໍ່? ພວກໜ້າໄວ້ຫຼັງຫຼອກນະ, ພວກຢ້ານລື່ນອາເມລິການັ້ນ, ບໍ່ທັນທີ່ໃດເດ້ນະ, Ils sont cédés ແລ້ວ ເອີຣົບນັ້ນ, Réclame des négociations avec Poutine ແລ້ວ. ເພາະວ່າບໍ່ມີນ້ຳມັນ, ບໍ່ມີແກັສ. ເຫັນບໍ່ລະ? ພໍ່ໃຫຍ່ທຳເຮັດນະ, ເຈົ້າເປັນແນວໃດ? ເຈົ້າຢາກລອງດີບໍ່? ຢາກລອງດີກໍລອງ. ນີ້ແຫຼະພີ່ນ້ອງ, ຟັງເອົາເດີ້ພີ່ນ້ອງເດີ້. ຂອບໃຈ. ລໍຖ້າເບິດທຸກຄົນ, ຕຽມໃຈ, ປຸ້ມລຸມກັນໄວ້, ເລືອກຄົນດີໄວ້, ເລືອກຜູ້ນຳໄວ້ເດີ້. ເອົ້າ ກ່ອນລົງທ້າຍກໍຂໍມອບເພງສອງແຜ່ນດິນ ສອງພະເຈົ້າແຜ່ນດິນເນາະ. ໃຫ້ຟັງເພງຕົວນີ້ກ່ອນເດີ້. ໂອ້ລະນໍ ຟ້າສູງໄກ ແສງທຳຍັງສ່ອງ ຫົວໃຈເຮົາທັງຜອງ ຍັງຮ້ອງຫາພະອົງ. ຂໍເດຊະເທີດທູນພະບາລະມີລົ້ນເກົ້າ ສອງພະເຈົ້າແຜ່ນດິນລາວໄທໃນການກ່ອນເກົ່າ ສີສະຫວ່າງວັດທະນານຳທາງຮຸ່ງເຮືອງງາມ ພູມິພົນອະດຸນຍະເດດນຳໄທສູ່ຄວາມງົດງາມ ກຽດຕິສັກກ້ອງຟ້າ ກ້ອງລາທົ່ວພະສຸທາ ບຸນບາລະມີປວງປະຊາຍັງຈົດຈຳມາ ງາມດັ່ງເທບສະຫວັນ ປັ້ນແຕ່ງແບ່ງມາ ໃຫ້ສອງແຜ່ນດິນ